ທີ່ເຄົາລົບ, ມາສືບຕໍ່ໃນການຕິດຕາມການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ກະຊວງປ້ອງກັນຄວາມສະຫງົບ ທີ່ສຸມໃສ່ໃນການຕ້ານ, ສະກັດກັ້ນ ແລະ ແກ້ໄຂບັນຫາແກ້ງຄໍເຊັນເຕີ ຫຼື ກຸ່ມແກ້ງມິດສາຊີບທາງໂທລະຄົມ. ບັນຫາດັ່ງກ່າວນີ້ ທ່ານຜູ້ຊົມ, ມັນໄດ້ສ້າງຄວາມເສຍຫາຍຢ່າງມະຫາສານ ແລະ ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນສັງຄົມ. ບັນຫາສໍ້ໂກງຊັບທາງໂທລະຄົມ, ທ່ານຜູ້ຊົມ, ແມ່ນກຸ່ມມິດສາຊີບທີ່ສໍ້ໂກງຊັບ ດ້ວຍການນຳໃຊ້ອິນເຕີເນັດ ແລະ ໂທລະສັບຕິດຕໍ່ສື່ສານພົວພັນ ຕົວະຍົວະຫຼອກລວງປະຊາຊົນຢູ່ໃນຂອບເຂດທົ່ວປະເທດເນາະ ໃນການຕິດຕໍ່ສື່ສານພົວພັນ ເພື່ອຈະຫຼອກລວງເອົາຊັບຂອງຄົນອື່ນມາເປັນຂອງຕົນເອງ. ເພື່ອສຸມໃສ່ໃນການຕ້ານ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວນີ້, ເຈົ້າໜ້າທີ່ກົມໃຫຍ່ສັນຕິບານກະຊວງປ້ອງກັນຄວາມສະຫງົບ ແມ່ນໄດ້ເຂົ້າມ້າງກຸ່ມແກ້ງຄໍເຊັນເຕີ ຫຼື ມິດສາຊີບສໍ້ໂກງຊັບທາງໂທລະຄົມ, ທ່ານຜູ້ຊົມ, ຢູ່ທີ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງສະຖານທີ່ນີ້ເປັນອີກສະຖານທີ່ໜຶ່ງທີ່ກຸ່ມແກ້ງຄໍເຊັນເຕີໃຊ້ໃນການສໍ້ໂກງຊັບຂອງປະຊາຊົນ. ສະນັ້ນເນາະ, ສະພາບໂດຍລວມຄືບັນດາທ່ານເຫັນຫັ້ນແຫຼະທ່ານຜູ້ຊົມ, ກໍຈະມີອຸປະກອນຕ່າງໆ ທີ່ກຸ່ມດັ່ງກ່າວນີ້ນຳໃຊ້ໃນການປະຕິບັດໜ້າທີ່ວຽກງານ. ເຊິ່ງໃນນີ້ເຈົ້າໜ້າທີ່ເນາະ ສາມາດກັກຕົວຜູ້ຖືກຫາໄດ້ທັງໝົດແມ່ນ 88 ຄົນ, ເປັນຍິງ 11 ຄົນ, ເປັນຄົນຕ່າງປະເທດທ່ານຜູ້ຊົມ. ເຊິ່ງວ່າລາຍລະອຽດເນາະ ໂດຍລວມຈະເປັນຄືແນວໃດ, ທຸກທ່ານໄປຕິດຕາມຊົມ. ອີງຕາມກົດໝາຍການທ່ອງທ່ຽວ ສະບັບເລກທີ 63 ແລະ ອີງໃສ່ພາລະບົດບາດການເຄື່ອນໄຫວ ການຈັດຕັ້ງວຽກງານຂອງກົມຕຳຫຼວດທ່ອງທ່ຽວ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແລະ ອີງໃສ່ຂໍ້ຕົກລົງວ່າດ້ວຍການລົງກວດກາວຽກງານປ້ອງກັນຄວາມສະຫງົບ. ດັ່ງນັ້ນ, ໃນວັນທີ 18 ພຶດສະພາ 2026, ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດໂຮງແຮມໂອລິບທີ ຕັ້ງຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄດ້ກວດພົບກຸ່ມແກ້ງຄໍເຊັນເຕີຫຼອກລວງທາງໂທລະຄົມ ຈຳນວນ 88 ຄົນ, ຍິງ 11 ຄົນ, ມີຫ້າສັນຊາດ. ການລົງກວດຄົ້ນຄັ້ງນີ້, ເຈົ້າໜ້າທີ່ໄດ້ກວດພົບກຸ່ມແກ້ງຄໍເຊັນເຕີຈຳນວນຫ້າສັນຊາດ. ໃນນີ້ມີສັນຊາດຫວຽດນາມ 50 ຄົນ, ຍິງ 10 ຄົນ, ມີໜັງສືຜ່ານແດນ 31 ຄົນ, ມີບັດປະຈຳຕົວແປດຄົນ, ບໍ່ມີປຶ້ມຜ່ານແດນ 11 ຄົນ. ສັນຊາດຈີນມີ 35 ຄົນ, ຍິງໜຶ່ງຄົນ, ມີໜັງສືຜ່ານແດນ 12 ຄົນ, ມີບັດປະຈຳຕົວສາມຄົນ ແລະ ບໍ່ມີໜັງສືຜ່ານແດນ 20 ຄົນ. ສັນຊາດມຽນມາໜຶ່ງຄົນ, ບໍ່ມີໜັງສືຜ່ານແດນ. ສັນຊາດເກົາຫຼີໃຕ້ໜຶ່ງຄົນ, ບໍ່ມີໜັງສືຜ່ານແດນ. ສັນຊາດລາວໜຶ່ງຄົນ, ພ້ອມທັງຍຶດເຄື່ອງຂອງກາງທີ່ກຸ່ມແກ້ງດັ່ງກ່າວໃຊ້ໃນການສໍ້ໂກງຊັບທາງໂທລະຄົມ, ປະກອບມີຄອມພິວເຕີຕັ້ງໂຕະ ແລະ ໂທລະສັບເປັນຈຳນວນຫຼາຍ. ກຸ່ມແກ້ງດັ່ງກ່າວໄດ້ເຊົ່າສະຖານທີ່ແຫ່ງນີ້, ເຊິ່ງເປັນໂຮງແຮມເກົ່າ, ເປັນສະຖານທີ່ໃນການເຄື່ອນໄຫວກະທຳຜິດ, ໂດຍນຳໃຊ້ຕູ້ຄອນເທນເນີສອງຕູ້ເປັນບ່ອນປະຕິບັດການ ແລະ ຕົວໂຮງແຮມເປັນສະຖານທີ່ພັກຂອງພວກເຂົາ. ເຊິ່ງຈະມີຫຼາຍສັນຊາດມາຢູ່ຮ່ວມກັນເພື່ອເຄື່ອນໄຫວກະທຳຜິດທາງໂທລະຄົມ ຫຼື ຄໍເຊັນເຕີ. ປັດຈຸບັນ, ເຈົ້າໜ້າທີ່ໄດ້ຈັບຕົວກຸ່ມແກ້ງດັ່ງກ່າວ ເພື່ອທຳການສືບສວນສອບສວນຢ່າງລະອຽດຕາມຂັ້ນຕອນຂອງກົດໝາຍຕໍ່ໄປ. ທ່ານຜູ້ຊົມ, ກໍເປັນຜົນງານຂອງເຈົ້າໜ້າທີ່ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ທີ່ສຸມໃສ່ໃນການປະຕິບັດໜ້າທີ່ວຽກງານແກ້ໄຂກຸ່ມແກ້ງຄໍເຊັນເຕີ ຢູ່ທີ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງການປະຕິບັດໜ້າທີ່ວຽກງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວກຸ່ມແກ້ງຄໍເຊັນເຕີໄດ້ທັງໝົດ 88 ຄົນ, ເປັນຄົນຕ່າງປະເທດ, ທ່ານຜູ້ຊົມ. ພາຍຫຼັງທີ່ເຈົ້າໜ້າທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັກຕົວກຸ່ມແກ້ງດັ່ງກ່າວນີ້ໄດ້, ແມ່ນຈະໄດ້ມີການຕິດຕໍ່ປະສານຫາພາກສ່ວນແຕ່ລະພາກສ່ວນ ເພື່ອຈະໄດ້ນຳຕົວພວກກ່ຽວໄປດຳເນີນຄະດີຕາມລະບຽບກົດໝາຍຂອງແຕ່ລະປະເທດ. ແລະ ອີກເທື່ອໜຶ່ງ, ທ່ານຜູ້ຊົມ, ກ່ຽວກັບບັນຫາແກ້ງຄໍເຊັນເຕີ ຫຼືວ່າສໍ້ໂກງຊັບທາງໂທລະຄົມ ເປັນອີກບັນຫາໜຶ່ງທີ່ມັນໄດ້ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ສ້າງຄວາມເສຍຫາຍຢ່າງມະຫາສານໃຫ້ແກ່ປະຊາຊົນຕະຫຼອດໄລຍະທີ່ຜ່ານມາ. ເຊິ່ງມາຮອດປັດຈຸບັນນີ້ ເຮົາຈະເຫັນວ່າມັນມີລັກສະນະຂະຫຍາຍຕົວເປັນວົງກວ້າງ. ດັ່ງນັ້ນແລ້ວນະ, ພວກເຮົາຕ້ອງເຕືອນສະຕິທຸກທ່ານໃຫ້ມີສະຕິລະມັດລະວັງ, ທ່ານຜູ້ຊົມ. ການຕິດຕໍ່ສື່ສານ ບໍ່ວ່າຈະເປັນການໃຊ້ອິນເຕີເນັດ, ໂທລະສັບ, ລວມໄປເຖິງສື່ສັງຄົມອອນລາຍຕ່າງໆ, ເພາະມິດສາຊີບຈະມາໃນຮູບແບບນີ້, ທ່ານຜູ້ຊົມ. ມີຫຼາຍວິທີ, ຫຼາຍຮູບແບບທີ່ແຕກຕ່າງກັນອອກໄປ. ດັ່ງນັ້ນ, ພວກເຮົາຕ້ອງມີສະຕິ. ຖ້າພວກເຮົາຂາດສະຕິ, ຫຼົງເຊື່ອ, ເຮົາຈະຕົກເປັນເຫຍື່ອທັນທີ. ຮ້ອຍຕີ ນາສະຫວັນ ປັນຍາສິລິ ຖ່າຍພາບ, ຮ້ອຍເອກ ນາງ ໄຊມາ ສັກຕິກຸນ ລາຍງານ. ວຍສະເພາະກິດຫ້ອງສັນຕິບານ ແລະ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງອຸດົມໄຊ ລົງກວດກາຄົນຕ່າງປະເທດທີ່ມາພັກເຊົາຢູ່ສອງຈຸດໂຮງແຮມ ເຂດບ້ານວັງໄຮ ເມືອງໄຊ ແຂວງອຸດົມໄຊ. ຜ່ານການລົງກວດກາຕົວຈິງ ພົບເຫັນຄົນຕ່າງປະເທດທີ່ມາພັກເຊົາລີ້ຊ່ອນບໍ່ຖືກຕ້ອງຈຳນວນ 50 ຄົນ ພ້ອມໂທລະສັບ 53 ເຄື່ອງ. ໃນນີ້ ສັນຊາດຈີນ 46 ຄົນ, ສັນຊາດມຽນມາ ສີ່ຄົນ. ຜ່ານການກວດກາ ແລະ ສືບສວນສອບສວນຂັ້ນເບື້ອງຕົ້ນຂອງເຈົ້າໜ້າທີ່, ຈຳນວນເປົ້າໝາຍດັ່ງກ່າວແມ່ນບໍ່ມີໜັງສືຜ່ານແດນທີ່ຊັດເຈນ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະ ປກສ ແຂວງອຸດົມໄຊ ພວມເລັ່ງສືບສວນສອບສວນ ເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມລະບຽບກົດໝາຍຂອງສາທາລະນະລັດປະຊາຊົນລາວ. ໄພຂົ່ມຂູ່ຈາກແກ້ງສະແກມເມີ ຫຼື ອາຊະຍາກຳທາງໂທລະຄົມ ໄດ້ຂະຫຍາຍຕົວຢ່າງວ່ອງໄວ ແລະ ກາຍເປັນໜຶ່ງໃນໄພຄຸກຄາມທີ່ຮ້າຍແຮງທີ່ສຸດຕໍ່ຄວາມໝັ້ນຄົງ, ເສດຖະກິດ ແລະ ສັງຄົມໃນທົ່ວໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ພາຍໃຕ້ການນຳພາຂອງພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບຮູ້ຄວາມອັນຕະລາຍຮ້າຍແຮງຂອງໄພດັ່ງກ່າວ ແລະ ໄດ້ດຳເນີນການຢ່າງຈິງຈັງຕໍ່ເນື່ອງໃນການປ້ອງກັນ, ສະກັດກັ້ນ ແລະ ຕ້ານໄພຂົ່ມຂູ່ຈາກກຸ່ມອາຊະຍາກຳທາງໂທລະຄົມ. ໂດຍສະເພາະກະຊວງປ້ອງກັນຄວາມສະຫງົບ ກໍຄືເຈົ້າໜ້າທີ່ຕຳຫຼວດວິຊາສະເພາະທຸກພາກສ່ວນ ແມ່ນໄດ້ເອົາໃຈໃສ່ເຂົ້າໃນການຕິດຕາມກວດກາ ແລະ ສະກັດກັ້ນບັນດາກຸ່ມອາຊະຍາກຳທາງເທັກໂນໂລຊີ ຫຼື ແກ້ງສະແກມເມີ ທີ່ລັກລອບເຂົ້າມາເຄື່ອນໄຫວຜິດກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນີ້ ໃນຄັ້ງວັນທີ 13 ພຶດສະພາ 2026 ໄດ້ມີກຳລັງເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ສົມທົບກັບໄອຍະການປະຊາຊົນແຂວງ ແລະ ເຈົ້າໜ້າທີ່ສະເພາະກິດຈາກພາກສ່ວນທີ່ກ່ຽວຂ້ອງ ໄດ້ເອົາໃຈໃສ່ລົງກວດຄົ້ນສະຖານທີ່ຕົກເປັນບ່ອນສົງໄສວ່າ ມີການເຄື່ອນໄຫວກໍ່ອາຊະຍາກຳທາງດ້ານຄອມພິວເຕີ ຢູ່ໂຮງແຮມແຫ່ງໜຶ່ງຂອງບ້ານໜອງຜື ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຜ່ານການຈັດຕັ້ງປະຕິບັດໜ້າທີ່ຂອງເຈົ້າໜ້າທີ່ດ້ວຍຄວາມເຂັ້ມແຂງ, ສາມາດພົບເຫັນວ່າໄດ້ມີກຸ່ມຄົນບໍ່ດີຈຳນວນໜຶ່ງເຄື່ອນໄຫວກໍ່ອາຊະຍາກຳທາງດ້ານຄອມພິວເຕີແທ້. ຈາກນັ້ນເຈົ້າໜ້າທີ່ຕຳຫຼວດ ແລະ ເຈົ້າໜ້າທີ່ພະນັກງານຫຼັກແຫຼ່ງຂອງໄອຍະການປະຊາຊົນແຂວງ ໄດ້ພ້ອມກັນຈັບກຸ່ມຄົນດັ່ງກ່າວຈຳນວນ 101 ຄົນ, ຍິງ 42 ຄົນ, ເຊິ່ງເປັນຄົນສັນຊາດໄທ ແລະ ຍຶດເຄື່ອງຂອງກາງປະເພດຄອມພິວເຕີ ແລະ ໂທລະສັບມືຖືຈຳນວນຫຼາຍລາຍການ ມາດຳເນີນການສອບສວນ ເພື່ອດຳເນີນຄະດີຕາມລະບຽບກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກການດຳເນີນຄະດີກັບກຸ່ມສະແກມເມີແລ້ວ, ເຈົ້າໜ້າທີ່ຍັງໄດ້ເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝເຈົ້າຂອງສະຖານທີ່ພັກເຊົາທີ່ປ່ອຍປະລະເລີຍໃຫ້ມີການລັກລອບພັກເຊົາແບບຜິດກົດໝາຍ. ຕໍ່ກັບເຫດການທີ່ກ່າວມາຂ້າງເທິງນັ້ນ, ຈຶ່ງຢາກຮຽກຮ້ອງມາຍັງທຸກພາກສ່ວນໃນສັງຄົມໃຫ້ມີຄວາມສາມັກຄີ, ເປັນເຈົ້າການ, ເປັນເອກະພາບກັນ ແລະ ໃຫ້ຄວາມສຳຄັນ ພ້ອມທັງໃຫ້ເອົາໃຈໃສ່ທີ່ສຸດໃນການສະກັດກັ້ນ ແລະ ແກ້ໄຂກຸ່ມແກ້ງ ເພື່ອເຮັດໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງ ແລະ ໝົດໄປຈາກສາທາລະນະລັດປະຊາທິປະໄຕປະຊາຊົນລາວ. ຢູ່ບ້ານແມ່ເຮົາ ກິນເຂົ້າໜຽວຈ້ຳປາແດກ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍສາຍອື່ນ.